ສະບາຍດີເມີທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ, ບໍ່ວ່າຈະຢູ່ທາງຝັ່ງລາວ, ຝັ່ງໄທ ແລ້ວກໍຢູ່ທາງຕ່າງປະເທດເນາະທຸກທ່ານ. ຕອນນີ້ກໍຢູ່ຖຽງນາເນາະ, ເປີດຄລິບຄືເກົ່າທຸກທ່ານເນາະ. ຕອນນີ້ກໍປະມານ 12 ໂມງຕອນທ່ຽງເນາະ, ອາກາດຕອນທ່ຽງຢູ່ວັງວຽງເຮົາກໍ ອາກາດກໍຄ່ອນຂ້າງວ່າຈະຮ້ອນແດ່ ຕອນສວຍຕອນທ່ຽງນີ້ເນາະ. ທຸກທ່ານ ມື້ນີ້ກໍຈະມາອັດຄລິບເນາະ ໃຫ້ທຸກທ່ານລົມກັນອີກແລ້ວເນາະ ກ່ຽວກັບຄົນລາວສັນຊາດອາເມລິກາເນາະ ທີ່ກັບມາຢູ່ລາວ ໃຊ້ຊີວິດຢູ່ລາວເປັນຈັ່ງໃດເນາະ. ເພາະວ່າອັນນີ້ກະຈະລົມກ່ຽວກັບການຊື້ທີ່ດິນ ກ່ຽວກັບການຊື້ລົດ ທີ່ວ່າຊື້ຢູ່ລາວເຮົາເນາະ ທີ່ວ່າເປັນຄົນລາວສັນຊາດອາເມລິກາທີ່ກັບຈາກອາເມລິກາ ບໍ່ວ່າຈະເປັນຄົນທີ່ມີຄະດີເນາະ ຖືກເນລະເທດກັບ ຫຼືວ່າຄົນເຕັມໃຈກັບມາເອງເນາະ ທຸກທ່ານ ທີ່ວ່າມາສ້າງຄອບຄົວຢູ່ລາວເນາະ ມີຄອບຄົວ ຫຼືວ່າມີລູກເມຍຢູ່ລາວເຮົາເນາະ ທີ່ວ່າກັບມາຊື້ທີ່ດິນຢູ່ລາວເຮົາເປັນຈັ່ງໃດເນາະ. ອັນນີ້ເຮົາກໍຕິດຕາມຈາກຊ່ອງຂອງອ້າຍໂຈ້ເນາະ ຈະມີອ້າຍໂຈ້ຄົນບ້ານນອກ ກໍມີທັງອ້າຍລັດເນາະ ໃຈດີ ກໍມີທັງອ້າຍຕຸ້ຍເນາະ ຖືວ່າເປັນທັງຢູທູບເບີເນາະ ທີ່ມາຢູ່ລາວເຮົາເນາະ. ຄລິບນີ້ກໍຈະໃຫ້ທຸກທ່ານເຮົາເບິ່ງຄລິບກ່ຽວກັບອ້າຍໂຈ້ເນາະ ໄປຊື້ລົດ ຈະເປັນຄລິບເກົ່າແລ້ວທຸກທ່ານເນາະ. ຄລິບນີ້ກໍເພິ່ນໜ້າຈະຊື້ລົດເດືອນໜຶ່ງແລ້ວເນາະ ລົງຄລິບເດືອນທີ່ແລ້ວນີ້ເນາະ. ວ່າເຮົາກໍເປັນ FC ຄົນໜຶ່ງເນາະ ທີ່ໄດ້ຕິດຕາມເພິ່ນຢູ່ເນາະ ແຕ່ວ່າຍັງບໍ່ທັນມີໂອກາດໄດ້ເຈີເພິ່ນເນາະ. ອັນນີ້ກໍມີໝູ່ເນາະ ທີ່ວ່າເຮັດຢູທູບນຳກັນທຸກທ່ານ ແຕ່ຄົນຢູ່ວຽງພຸ້ນແຫຼະເນາະ ເພິ່ນກໍຢູ່ວຽງ ກໍໄປເຈີກັນຕະຫຼອດເນາະ ທີ່ວ່າໄດ້ໄປຖ່າຍຄລິບອີ່ຫຍັງກໍມັກເຫັນກັນຢູ່ເນາະ ຢູ່ແຖວທາດຫຼວງ. ອັນນີ້ເຮົາກໍໄດ້ຂໍ້ມູນແລ້ວກໍໂທໂອ້ລົມເພິ່ນເນາະ ແຕ່ວ່າກໍຍັງບໍ່ທັນມີໂອກາດທີ່ວ່າໄດ້ເຈີກັນ. ສຸດຫວັງແລ້ວນີ້ເຂົາກໍມາທ່ຽວ ຈ້ອຍເພິ່ນກໍມາທ່ຽວວັງວຽງເດ້ ກໍໄດ້ຄອມເມັນຈ້ອຍເພິ່ນຢູ່ເນາະ ແຕ່ວ່າວ່າງກໍຈະໄດ້ເຈີ ແຕ່ວ່າພັດບໍ່ທັນທຸກທ່ານເນາະ. ຈ້ອຍເພິ່ນກໍມາທ່ຽວ ບໍ່ແນ່ໃຈຄືວ່າຈະມາທ່ຽວຈັກມື້ແທ້ເນາະ ກໍບໍ່ໄດ້ມີໂອກາດໄດ້ເຈີຈຸອ້າຍເພິ່ນເນາະ. ຄລິບນີ້ກໍຈະໃຫ້ທຸກທ່ານເຮົາເບິ່ງອ້າຍໂຈ້ໄປຊື້ລົດນະ ຊື້ລົດຢູ່ລາວລາຄາເທົ່າໃດເນາະ ແລ້ວກໍເພິ່ນຊື້ລົດເວບ 100 ເນາະ ເປັນຄັນແດງ ສີແດງເນາະ 30 ປາຍລ້ານພຸ້ນແຫຼະເນາະ. ດຽວໃຫ້ທຸກທ່ານເບິ່ງຄລິບເນາະ. ກ່ອນອື່ນກະຕ້ອງຂໍອະນຸຍາດອ້າຍເພິ່ນກ່ອນເນາະ ຈາກຊ່ອງອ້າຍເພິ່ນເດີເນາະ ແລ້ວກະໃຫ້ທຸກທ່ານເຮົາເບິ່ງຄລິບສັ້ນໆໜ້ອຍໜຶ່ງ ແລ້ວກໍຈຶ່ງມາໂອ້ລົມກັນເນາະ ແລ້ວກະວ່າການຊື້ລົດຢູ່ລາວນີ້ເປັນຈັ່ງໃດເນາະ ຕາມອ້າຍເພິ່ນຢູ່ລາວ. ອ້າຍເພິ່ນ ອ້າຍໂຈ້ນີ້ກະຢູ່ລາວດົນແລ້ວເດ້ເນາະ ຢູ່ລາວ ເພິ່ນກະມາເລາະໄປເລາະມາເນາະທຸກທ່ານເນາະ. ຕິດຕາມເບິ່ງຄລິບນຳກັນເດີທຸກທ່ານ. ສາວໆໂລດແຫຼະນີ້ ເຈົ້າເອົາຄັນນີ້ ສາວໆນ້ຳລາຍໄຫຼ. ມັກສີແດງ ມັນກໍງາມ ຫາກແຕ່ວ່າຄັນເວົ້າເລື່ອງສີ ເຮົາມັກສີ ງາມເດ້ທຸກທ່ານເນາະ. ແລ້ວກໍເຈົ້າກໍເບິ່ງເຄື່ອງນຸ່ງເຈົ້ານຳ ເຄື່ອງນຸ່ງເຈົ້າມັກມີສີຫຍັງຫຼາຍ ນຸ່ງແລ້ວມັນເຂົ້າກັນກັບລົດຫັ້ນນະ. ດຽວນີ້ເຮົາຄົນບໍ່ເລືອກ. ນີ້ຄືດຽວນີ້ນີ້ໝໍເສື້ອສີແດງຢູ່ທາງໃນ. ເຮົາກາຍເປັນຄົນບໍ່ເລືອກແລ້ວເດ້. ຄັນເຮົາມັກເລືອກຄືແຕ່ກີ້ ເຮົາຊິເອົາສີຟ້າ. ໂອ້ ບໍ່ໄດ້ຕະຫຼົກເລີຍ. ໂອເຄ ໄປລົມເປເປີເວີກນຳເພິ່ນບັດນີ້. ອ້າຍນັ້ນນັ່ງຖ້າຢູ່ພຸ້ນແລ້ວ. ນີ້ ສະຫຼຸບອ້າຍໂຈ້ເອົາໂຕນີ້. ໂອ້ ອ້າຍເພິ່ນກໍເລືອກສີແດງເລີຍທຸກທ່ານ. ຄືຕອນອ້າຍໂຈ້ຈ່າຍເງິນແລ້ວບັດນີ້ 30 ລ້ານຖ້ວນ. ລົດເພິ່ນນີ້ຮັບປະກັນ 18 ເດືອນເນາະ ຮັບປະກັນ 18 ເດືອນ. ໂອ້ ງາມ ງາມ. ລົດໃໝ່ໆງາມໆເລີຍ. ສີແດງ. ລົດນີ້ເປັນລົດທີ່ຍອດຮິດ. ລົດເວບ 100 ປີ 2025 ນະ. ເພາະມັນໃຊ້ງານໄດ້ດີ ທົນທານ ລົດ ໃໝ່ໆເລີຍປີນີ້ເນາະ. ນີ້ ຕອນນີ້ອ້າຍເພິ່ນກະຈ່າຍເງິນເນາະ. ລ້າງລົດ ໂອ້ ຢູ່ນີ້ ໂອ້ ເຂົາເຈົ້າເອີ້ນວ່າ ເງິນລາວນີ້ຄືລ້າງລົດຕັບເລີຍແຫຼະທຸກທ່ານເນາະ. 30 ປາຍລ້ານ 35 ລ້ານເນາະ. ລ້າງລົດໃໝ່ມື້ແລງນີ້ ເນາະ ໃຫ້ທຸກທ່ານເບິ່ງສັ້ນໆເນາະ. ດຽວເຮົາຈະ ຫຼັກໆຄືຈະມາໂອ້ລົມກັນເນາະ ກ່ຽວກັບການຊື້ ທີ່ດິນ ບໍ່ວ່າການຊື້ລົດ ຫຼືວ່າຊື້ອີ່ຫຍັງຢູ່ລາວເນາະ ທີ່ວ່າຄົນລາວສັນຊາດອາເມລິກາວ່າຊັ້ນຊະທຸກທ່ານ. ດຽວກໍຈະມາລົມໜ້ອຍໜຶ່ງທຸກທ່ານເນາະ ກໍຄືຄັນວ່າຄົນລາວສັນຊາດອາເມລິການີ້ ເຮົາມາຊື້ທີ່ດິນຢູ່ລາວເນາະ ຊື້ດິນ ຊື້ດອນ ຊື້ອີ່ຫຍັງຕ່າງໆນີ້ ເຮົາຈຳຕ້ອງໄດ້ໃສ່ຊື່ຄົນລາວສັນຊາດລາວເດີທຸກທ່ານເນາະ. ວ່າຈະຊື້ດິນຢູ່ລາວ ແມ່ນ ຄັນໃສ່ຊື່ຕົວເອງແມ່ນຈະບໍ່ໄດ້ທຸກທ່ານເນາະ ກໍຄືບໍ່ໄດ້ ເຮົາສັນຊາດອາເມລິກາແມ່ນບໍ່ໄດ້ທຸກທ່ານ. ເຮົາຕ້ອງ ຖ້າມີຍາດຕິພີ່ນ້ອງບໍ່ ຫຼືວ່າມີຄົນສະໜິດ ຄົນຮູ້ຈັກເນາະ ເຮົາສາມາດໃສ່ຊື່ໄດ້ທຸກທ່ານເນາະ ເປັນສັນຊາດລາວໄດ້ເນາະ ບໍ່ວ່າຈະການຊື້ອີ່ຫຍັງຕ່າງໆ. ແຕ່ກໍບໍ່ແນ່ໃຈຄືວ່າ ຄັນວ່າເຮົາຊື້ລົດຈັ່ງຊີ້ ເຮົາກໍຈະໃສ່ຊື່ສັນຊາດລາວບໍ່ ທຸກທ່ານເນາະ ໃສ່ຊື່ຍາດຕິພີ່ນ້ອງເປັນຄົນລາວບໍ່ເນາະ ເພາະວ່າຄັນວ່າຊື່ ກໍໜ້າຈະໃສ່ເນາະ. ທາງນີ້ກໍຖາມໝູ່ອັນທີ່ຢູ່ວຽງພຸ້ນລະ ເຮັດວຽກຢູ່ວຽງເນາະ ເພິ່ນກໍວ່າ ໂຈ້ຊື່ນີ້ລາວກໍໃສ່ເດ້ເນາະ ກໍບໍ່ແນ່ໃຈວ່າລາວໃສ່ຊື່ຜູ້ໃດເນາະ ແຕ່ເປັນຄົນລາວສັນຊາດລາວວ່າຊັ້ນຊະທຸກທ່ານເນາະ. ຄັນເຮົາເປັນຄົນລາວສັນຊາດອາເມລິກາ ແມ່ນຕ້ອງມາຊື້ທີ່ດິນ ວ່າຊື້ອີ່ຫຍັງຢູ່ລາວນີ້ ຕ້ອງເອົາຍາດຕິພີ່ນ້ອງເນາະ ທີ່ວ່າຢູ່ລາວສັນຊາດລາວນີ້ເນາະ ໄປຈົດທະບຽນວ່າຊະເນາະ ເປັນເອກະສານ. ແຕ່ເຮົານີ້ສາມາດຈ່າຍເງິນໄດ້ເນາະ ແຕ່ວ່າເລື່ອງເອກະສານທະບຽນອີ່ຫຍັງຕ່າງໆ ຕ້ອງເປັນຊື່ຄົນລາວສັນຊາດລາວເນາະ. ອັນນີ້ກໍຈະເປັນຂໍ້ມູນໃຫ້ທຸກທ່ານເຮົາໄດ້ຮູ້ກ່ຽວກັບການຊື້ທີ່ດິນ ຫຼືວ່າຊື້ອີ່ຫຍັງຢູ່ລາວເນາະ ທີ່ວ່າເປັນຄົນລາວສັນຊາດອາເມລິກາວ່າຊັ້ນຊະ. ບາງທ່ານອາດຈະສົນໃຈກ່ຽວກັບຂໍ້ມູນນີ້ເນາະ ວ່າເປັນປະໂຫຍດໃຫ້ທຸກທ່ານເຮົາ. ດຽວເຮົາຈະໃຫ້ທຸກທ່ານເບິ່ງກ່ຽວກັບ ເນັ້ນຫຼັກໆເລີຍ ຄືກ່ຽວກັບ FC ຂອງຫຼາຍທ່ານທີ່ເຂົ້າມາສະແດງຄວາມຄິດເຫັນທຸກທ່ານເນາະ ກໍຄືຄິດເຫັນກ່ຽວກັບຄລິບເນາະ ທີ່ຂອງອ້າຍໂຈ້ນີ້ເນາະ ເປັນຈັ່ງໃດເນາະ. ເຮົາຈະເບິ່ງຜູ້ທຳອິດເລີຍທຸກທ່ານເນາະ ເນັ້ນໆຫຼັກໆກໍຄືວ່າຈັ່ງໃດເນາະ ຜູ້ທຳອິດໃຫ້ທຸກທ່ານຂຶ້ນມາ ໃຫ້ທຸກທ່ານເນາະອ່ານນຳກັນເນາະ. ດີໃຈເນາະ ນຳພີ່ນ້ອງທີ່ກັບມາໃຊ້ ມາໄດ້ເນາະ ປັບຊີວິດ ປັບວິຖີຊີວິດ ເຂົ້າກັບຊີວິດໃໝ່. ຂໍໃຫ້ໂຊກດີ ມີຄວາມສຸກ ແຂງແຮງຕະຫຼອດໄປເດີເນາະ. ອັນນີ້ກໍຈະເປັນຄຳຄິດເຫັນເນາະ ທ່ານທຳອິດເລີຍເນາະ ຂອງຄລິບຂອງອ້າຍໂຈ້ນີ້ເນາະ. ກໍຄືເພິ່ນກໍດີໃຈເນາະ ດີໃຈທີ່ເຫັນຄົນລາວເຮົາໄດ້ຢູ່ລາວ ແລ້ວກໍຊື້ລົດ ຫຼືວ່າຢູ່ລາວເນາະ ໃຊ້ຊີວິດຢູ່ລາວຊະ ນີ້ຕາມຄວາມຄິດເຫັນເນາະ. ດຽວເຮົາໃຫ້ເບິ່ງຄວາມຄິດເຫັນທ່ານທີສອງເນາະ ທ່ານທີສອງວ່າ ຖ້າຂີ່ລົດຈັກເປັນກະດີເນາະ ເນາະ ຊື້ແລ້ວຂັບໄປເລີຍ ບໍ່ມີໄລເຊັນເນາະ ຫຼືປະກັນໄພເນາະ ສະບາຍໃຈເລີຍ. ພາກັນໂຊກດີທຸກຄົນເດີພີ່ນ້ອງລາວຢູ່ບ້ານເຮົາເນາະ. ອັນນີ້ກໍຈະເປັນຄຳຄິດເຫັນຂອງທ່ານໜຶ່ງທີ່ເຂົ້າມາເບິ່ງຄລິບ ແລ້ວກໍມີຄວາມຄິດເຫັນທຸກທ່ານຕໍ່ກັບຄລິບຂອງອ້າຍໂຈ້ເນາະ. ກໍຄືເພິ່ນເວົ້າກ່ຽວກັບການຊື້ລົດຢູ່ລາວເນາະ ບໍ່ມີໃບຂັບຂີ່ ສາມາດຂີ່ໄປເລີຍເນາະ. ຢູ່ລາວເຮົານີ້ ປັດຈຸບັນນີ້ກໍຖືວ່າສຳລັບລົດຈັກເນາະ ກໍບໍ່ຖືວ່າມີໃບຂັບຂີ່ກໍສາມາດຂີ່ໄປເລີຍໄດ້ເນາະທຸກທ່ານ. ແຕ່ກໍບໍ່ແນ່ໃຈວ່າຢູ່ຕ່າງປະເທດມີກົດໝາຍແບບ ມີກົດລະບຽບກ່ຽວກັບລົດຈັກບໍ່ເນາະ. ແຕ່ວ່າຢູ່ລາວເຮົາກໍຖືວ່າເຮົາສາມາດຊື້ມາແລ້ວຂີ່ໄປໄດ້ເລີຍເນາະ ໂດຍທີ່ວ່າບໍ່ມີໃບຂັບຂີ່ບໍ ຫຼືວ່າຈັ່ງນັ້ນກໍຂີ່ໄດ້ທຸກທ່ານເນາະ ຂີ່ສາມາດຂີ່ເລາະຂີ່ຫຍັງໄດ້ເນາະ ຕ່າງແຂວງກໍໄປໄດ້ຄືກັນເນາະ. ດຽວເຮົາເບິ່ງຄຳຄິດເຫັນເນາະ ທ່ານສຸດທ້າຍເນາະ. ລົດຢູ່ລາວຖືກເນາະ ມີແຕ່ 1,000 ປາຍໂດລາເທົ່ານັ້ນທຸກທ່ານເນາະ. ອັນນີ້ກໍເປັນຄຳຄິດເຫັນກ່ຽວກັບລາຄາລົດເນາະ ກໍຄືເພິ່ນວ່າລົດຢູ່ລາວນີ້ຖືກ 1,000 ປາຍໂດລາ. ກໍບໍ່ແນ່ໃຈຄືກັນວ່າລົດຢູ່ທາງຕ່າງປະເທດ ຫຼືວ່າຢູ່ທາງສະຫະລັດອາເມລິກາເນາະ ຫຼືປະເທດສະຫະລັດອາເມລິການີ້ ມັນ ລາຄາເທົ່າໃດເນາະ. ແຕ່ວ່າລົດຢູ່ລາວເຮົາເນາະ ໃນປັດຈຸບັນນີ້ກໍຢູ່ປະມານ 33 ຫາ 35 ໂດລາເນາະ ຄັນວ່າລົດລຽບຮ້ອຍ. ແລ້ວກໍລົດຊຸມເມີເອັກກໍປະມານ ລົດ ມັນຈະມີຫຼາຍລຸ້ນເນາະ ກໍຈະຍົກຕົວຢ່າງອີກລົດໜຶ່ງເນາະ ຄືລົດ PCX PCX ກະປັດຈຸບັນນີ້ກໍເປັນລົດໜຶ່ງທີ່ໄວລຸ້ນ ຫຼືວ່າຄົນລາວເຮົານິຍົມເດ້ທຸກທ່ານ ລົດ PCX ລົດຟໍຊາຫຍັງຊີ້ປະມານນັ້ນເນາະ ເປັນລົດຈັກຊີ້ເນາະ ກໍຢູ່ປະມານ 100 ປາຍເນາະ 103 104 ນີ້ແຫຼະ ປະມານນັ້ນເນາະ. ອັນນີ້ກໍເປັນກ່ຽວກັບຂໍ້ມູນການຊື້ລົດ ຫຼືວ່າຊື້ທີ່ດິນເນາະ ອັນນີ້ກໍອອກຄວາມຄິດເຫັນໃຫ້ທຸກທ່ານເຮົາໄດ້ຮັບຊົມເນາະ ຕິດຕາມຮັບຊົມເບິ່ງນຳກັນ ໃຫ້ເປັນຂໍ້ມູນໃຫ້ທຸກທ່ານເຮົາເບິ່ງເນາະ. ກໍຄືຄັນຢູ່ລາວເນາະ ໃນປັດຈຸບັນນີ້ກໍມີຄົນລາວສັນຊາດອາເມລິການີ້ມາຢູ່ລາວກໍຫຼາຍເດ້ທຸກທ່ານ. ນັບແຕ່ປີໃດມາກໍຫຼາຍເນາະ ແຕ່ເຮົາອາດຈະບໍ່ຮູ້ເນາະ ກໍຄືຕັ້ງແຕ່ຈູອາຍໂຈ້ມາເນາະ ມີຈູອາຍໂຈ້ ທັງຫຼາຍທ່ານເນາະທີ່ເຂົ້າມາ ບາງເທື່ອກໍມາ ຈູອາຍໂຈ້ນີ້ເຂົ້າມາ ເຂົາເຮັດ ມາເຮັດຢູທູບເນາະ ເຮັດຢູທູບ ມາຢູ່ລາວນີ້ແຫຼະເນາະ ກໍຈຶ່ງຮູ້ຫຼາຍໆຄົນວ່າ ມີຫຼາຍທ່ານຢູ່ທີ່ເປັນສັນຊາດອາເມລິກາເນາະ ຄົນລາວສັນຊາດອາເມລິກາມາຢູ່ລາວ ກໍມີທັງສ້າງຄອບຄົວເນາະ ມີລູກ ມີຄວາມສຸກ ມີເຮືອນໃຫຍ່ໆ ກໍມີທຸກທ່ານເນາະ ກໍມາຢູ່ລາວເຮົານະ. ກໍຖືວ່າເປັນຂໍ້ມູນໃຫ້ທຸກທ່ານເຮົາໄດ້ເບິ່ງນຳເນາະ ໄດ້ຟັງເນາະ ແລະ ກ່ຽວກັບຄົນລາວສັນຊາດອາເມລິກາທີ່ໄດ້ບຳນານແລ້ວເນາະ ທີ່ໄດ້ກັບມາຢູ່ລາວ ກະຊຸມມື້ນີ້ກະສະບາຍເດ້ທຸກທ່ານເນາະ ເຂົາກະມີແບບເງິນກິນທຸກເດືອນນະ ເງິນກິນທຸກເດືອນເນາະ ຕາມທີ່ເຮົາໄດ້ໂອ້ລົມກັບໝູ່ແລ້ວກະຖາມເນາະ ເພິ່ນກະວ່າມີເງິນກິນທຸກເດືອນ ແບບວ່າຢູ່ລາວເນາະ ກະຄ່າຄອງຊີບກະຖືກ ຕາມເພິ່ນວ່າເນາະ ຄ່າຄອງຊີບຖືກ ເພາະຄັນວ່າຢູ່ ເພິ່ນມີເງິນເດືອນເນາະ ເດືອນໜຶ່ງຢູ່ປະມານ 5-6 ພັນໂດລານີ້ ຖືວ່າສະບາຍເດ້ທຸກຢ່າງ ຢູ່ລາວນີ້ຖືວ່າໂອເຄເລີຍເນາະ 5-6 ພັນໂດລາເນາະ. ຈຸບຳນານທີ່ວ່າແບບຫຼາຍທ່ານທີ່ໄດ້ບຳນານແລ້ວ ກໍບາງທ່ານກໍມີເດ້ເຫດເນາະ ທີ່ໄດ້ກັບມາຢູ່ລາວເນາະ ບາງທ່ານກໍມັກຢູ່ໃນເມືອງ ກໍຊື້ຄອນໂດກໍມີທຸກທ່ານ ຊື້ຄອນໂດຢູ່ເລີຍເນາະ ສ້າງຄອບສ້າງຄົວຢູ່ລາວກໍມີເນາະ ແຕ່ບາງຄົນກໍມັກຢູ່ແບບເຂດນອກແດ່ກໍມີເນາະ ຢູ່ແບບລ້ຽງເປັດລ້ຽງໄກ່ບໍ ເຮັດສວນເຮັດຜັກອີ່ຫຍັງກໍມີທຸກທ່ານ ກ່ຽວກັບຫຼາຍທ່ານທີ່ແບບຖືກບຳນານເນາະ ທີ່ວ່າໄດ້ບຳນານແລ້ວ ທີ່ວ່າກັບມາຢູ່ລາວເຮົາເນາະ. ອັນນີ້ກໍເຮົາກໍໄດ້ຖາມຂໍ້ມູນນຳໝູ່ເນາະ ອັນນີ້ກໍມາເບິ່ງຊ່ອງຂອງອ້າຍໂຈ້ແດ່ເນາະ ຂໍອະນຸຍາດອ້າຍໂຈ້ເນາະ ທີ່ໄດ້ນຳຂໍ້ມູນຢູ່ຊ່ອງອ້າຍເພິ່ນ ແລ້ວກໍມາໃຫ້ທຸກທ່ານເຮົາໄດ້ເບິ່ງນຳເນາະ ທີ່ຕິດຕາມຢູ່ຕອນນີ້ ກໍຄືໃຫ້ທຸກທ່ານເຮົາໄດ້ເປັນຂໍ້ມູນເນາະ ບາງທ່ານກໍອາດຈະສົນໃຈກ່ຽວກັບຢາກຈະມາຢູ່ລາວເນາະ ໃນອະນາຄົດກໍມີເນາະທຸກທ່ານ ການຊື້ທີ່ດອກທີ່ດິນອີ່ຫຍັງຕ່າງໆ ຊື້ເຮືອນບໍ ຊື້ລົດເນາະ ມັນກໍມີຫຼາຍທ່ານຢູ່ເນາະ ທີ່ມີຍັງບໍ່ກ້າຕັດສິນໃຈ ຫຼືວ່າຢາກຈະກັບມາຢູ່ລາວທຸກທ່ານເນາະ. ຄືອ້າຍໂຈ້ນີ້ກໍເປັນຢູທູບເບີທ່ານໜຶ່ງເນາະ ທີ່ໄດ້ໄປສຳພາດ ໄປຖ່າຍເນາະ ຫຼາຍໆຈຸດຫຼາຍບ່ອນຂອງປະເທດລາວ ໂດຍສະເພາະເປັນຢູ່ນະຄອນຫຼວງເນາະ ໃຫ້ທຸກທ່ານເຮົາໄດ້ເບິ່ງເນາະ. ທຸກທ່ານທີ່ເບິ່ງຄລິບເຮົາແລ້ວເນາະ ກໍຢາກໄປເບິ່ງຄລິບເຕັມ ຫຼືຢາກໄປເບິ່ງອີ່ຫຍັງຕ່າງໆເນາະ ກ່ຽວກັບຊ່ອງອ້າຍໂຈ້ ກໍເຂົ້າໄປເບິ່ງຢູ່ຊ່ອງອ້າຍເພິ່ນໄດ້ເດີເນາະ. ກະໃນປັດຈຸບັນນີ້ເນາະ ຄົນລາວເຮົາເອງນີ້ ຄືຢູ່ວັງວຽງເນາະ ເລື່ອງດິນ ຫຼືວ່າເຮືອນຈັ່ງຊີ້ເນາະ ໃຫ້ເຊົ່ານີ້ມີຫຼາຍເດ້ທຸກທ່ານເນາະ. ກ່ຽວກັບຢູ່ວັງວຽງນີ້ ເຫັນບ່ອນໃດກໍຖືວ່າເຫັນປະກາດຂາຍທຸກທ່ານເນາະ. ກັບດິນຢູ່ວັງວຽງນີ້ຢູ່ປະມານ ຄັນເຂດຢູ່ໃນເມືອງນີ້ກໍແພງເນາະ ວັງວຽງແພງ. ຖ້າຕົກເປັນເງິນ ລາວນີ້ກໍຢູ່ປະມານຫຼັກ 300-400 ຂຶ້ນເມືອພຸ້ນນະເນາະ ເຖິງຕື້ເນາະ ຢູ່ເຂດວັງວຽງເດ້ ມັນເປັນເມືອງແຫຼ່ງທ່ອງທ່ຽວເນາະ. ເຫັນເຂົາປະກາດຂາຍແພງ ສ່ວນຫຼາຍເຂົາກໍມີແຕ່ນາຍທຶນ ເອີ້ນວ່ານາຍທຶນຈີນທີ່ເຂົາມາສຳປະທານ ຫຼືມາເຊົ່າກໍມີເນາະ ວັງວຽງເຮົາເດ້ທຸກທ່ານເນາະ. ສຳລັບວິດີໂອນີ້ກໍຖືວ່າມາລົມກັນ ໂອ້ລົມກັນກ່ຽວກັບການຊື້ລົດ ຊື້ທີ່ດິນເນາະ ໃຫ້ທຸກທ່ານເຮົາໄດ້ຮັບຟັງເນາະ ແລ້ວກະນຳຂໍ້ມູນຈາກຊ່ອງຂອງອ້າຍໂຈ້ເນາະ ອ້າຍໂຈ້ຄົນບ້ານນອກເນາະ ທີ່ໄປຊື້ລົດໃຫ້ທຸກທ່ານເຮົາເບິ່ງເນາະ. ອ້າຍເພິ່ນກໍຊື້ຕັ້ງແຕ່ເດືອນແລ້ວນີ້ ເດືອນແລ້ວພຸ້ນແລ້ວທຸກທ່ານເນາະ ເຮົາໄດ້ເບິ່ງ ແຕ່ວ່າກໍໜ້າຈະໄດ້ເປັນປະໂຫຍດນະທຸກທ່ານ ກໍໃຫ້ເພິ່ນກໍໜ້າຈະໃຊ້ລົດນີ້ຂີ່ໄປຂີ່ມາເນາະ ຢູ່ໃນວຽກງານຂອງອ້າຍເພິ່ນຊະ. ສຳລັບວິດີໂອນີ້ກໍຖືວ່າກໍບໍ່ມີຫຍັງຫຼາຍທຸກທ່ານເນາະ ກໍຢູ່ຕູບຢູ່ຖຽງນາຄືເກົ່າ. ມື້ນີ້ເນາະ ກໍມາອັດຄລິບ ມາລົມກັນໃຫ້ທຸກທ່ານເຮົາໄດ້ຟັງກ່ຽວກັບການຊື້ດິນຊື້ດອນເນາະ ຢູ່ລາວເຮົາເນາະ. ກໍໄວ້ເຈີກັນຄລິບໜ້າເດີທຸກທ່ານ. ສຳລັບຄລິບນີ້ມີປະໂຫຍດເນາະ ຫຼືວ່າມີຄວາມຮູ້ໃຫ້ທຸກທ່ານເຮົາ ກໍຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປທຸກທ່ານເນາະ. ຄລິບໜ້າຈະໃຫ້ທຸກທ່ານໄປເບິ່ງຫຍັງ ຫຼືວ່າຟັງເລື່ອງຫຍັງເນາະທຸກທ່ານ ດຽວຖ້າຕິດຕາມເບິ່ງຄລິບໜ້າເນາະ. ດຽວກໍຈະເອົາຂໍ້ມູນອີ່ຫຍັງໃຫ້ທຸກທ່ານໄດ້ເບິ່ງ ກໍຖ້າຕິດຕາມເບິ່ງເດີທຸກທ່ານເນາະ. ຂອບໃຈທຸກທ່ານທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ. ມາຮອດນີ້ກໍລ່ຳລາພາຈາກທຸກທ່ານໄວ້ປະມານນີ້ກ່ອນເນາະ. ໄວ້ພົບພໍ້ກັນໃໝ່ໃນຄລິບໜ້າທຸກທ່ານເນາະ. ກ່າວຄຳວ່າ ສະບາຍດີ.